ເນາະ ບ່າວເພິ່ງກັນເດົາເອົາຊື່ໆ ພີ່ນ້ອງເນາະ ວ່າໃສ່ຫຼາຍໂພດຫັ້ນນະ. ໂດຍ. ເນາະ ເອົາເບິ່ງນ້ອງເຈືອງລາວປູກ ລາວຊິ ອັນນີ້ຫວ່ານຜັກຮຽບຮ້ອຍເນາະ. ໂດຍ. ຜັກນີ້ປ້າລຸງ FC ເພິ່ນຄອມເມັນມາ. ໂດຍ. ເອົາ ພໍດີມັນ ເອົານີ້ ເອົາ ເອົາລະ. ໂດຍ ຂອບໃຈເດີ. ໂດຍ ໂດຍ ເອົາໄປຊື້ອັນໃນຜັກມາປູກໃຫ້ມັນທົ່ວເລີຍ ພໍດີແຫຼະ ສອງຖົງເນາະ. ກາດ. ໂອ້ ຄືໄດ້ຫຼາຍແທ້ 20 ພັນໜຶ່ງກໍໄດ້ ຕື່ມໃສ່ບໍ່? ໂດຍ ແບບແຜ່ນໜຶ່ງ 6000. ອໍ ອັນລະ 6000. ມັກບໍ່ຜັກອັນນີ້ ມັກບໍ່? ມັກເນາະ. ລວກນີ້ຈ້ຳແຈ່ວເນາະ ຄັ້ນສົ້ມກໍໄດ້ເດ້ຜັກອັນນີ້ແມ່ນບໍ່? ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາກະ ຢູ່ກັບປີ້ງໄກ່ ເບິ່ງນ້ອງເພິ່ນເຮັດຫຍັງ. ໂອ້ ນ້ອງເພິ່ນຫຸງເຂົ້າເດີພີ່ນ້ອງເດີເນາະ. ໂອ້ ໝໍ້ຕາອ້ອຍເປັນຕາແພງຊ້ຳ. ໜ້ອຍນັກໄດ໋ຊິມີຄົນໜຶ້ງຫຸງເປັນພີ່ນ້ອງເນາະ ຫຸງເຂົ້າແບບໃສ່ເຕົາຖ່ານຈັ່ງຊີ້ເນາະ ບາງທີກໍໄຟແຮງໂພດ ບາງທີກໍໄໝ້ໝໍ້ເນາະ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາບັດນີ້ຢູ່ບ້ານຊ່ອງຂອງນ້ອງອາເຈືອງອີກຄືເກົ່າຄືເດີມພີ່ນ້ອງເນາະ. ມາເບິ່ງນ້ອງເພິ່ນປູກຜັກກ່ອນພີ່ນ້ອງເນາະ. ໃສ ບໍ່ຄ່ອຍແດດປານໃດເນາະມື້ນີ້ເນາະ. ສູ່ຈ້າເປັນບໍ່ລະ? ເອີຍ ຍິ້ມເບີຍເນາະ ສູ່ຈ້ານະ. ເອົາບູບູໃຫ້ເພິ່ນເດີ ບູບູໃຫ້ເພິ່ນເດີ. ນີ້ບູບູ ກົດດູ ກົດດູ ນີ້ ລາວຢ້ານເນາະ ບັດນະເນາະ ເພິ່ນວ່າຊິເບິ່ງມາໃຫ້ອີກເນາະ. ເອົາ ທາງນ້ອງອາເຈືອງເພິ່ນກຳລັງປູກຜັກປູກຫຍ້າພີ່ນ້ອງເນາະ. ໃສ ວ່າຊິໃຫ້ວານນ້ອງເພິ່ນພາຍ່າງຂຶ້ນບ້ານສະແລວໜ້ອຍໜຶ່ງພີ່ນ້ອງເນາະ ເພາະວ່າໄປຜູ້ດຽວກໍຈັກແນວໃດຢູ່ເນາະ. ຫານ້ອງຊອນກໍບໍ່ເຫັນຊ້ຳ ນ້ອງຊອນນີ້ກໍໄດ້. ໂອ້ ທາງເຂົ້າບໍ່ນ້ອງເຈືອງຫັ້ນນະ? ໂອ້ ໂຕ ສະບາຍດີເດີ. ໂດຍ ສະບາຍດີນ້ອງ. ໂອ້ຍ ໂຕ ມາຮອບໃດກໍບໍ່ໄດ້ຢູ່ບໍ່ໄດ້ເຊົາ ລີລໍເດ້ພີ່ນ້ອງເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົ້າ ມາບັດນີ້ມາເບິ່ງນ້ອງເພິ່ນຫວ່ານໃນຜັກກາດກັບປູກໝາກແຕງເນາະ. ກິນເຂົ້າທ່ຽງແລ້ວບໍ່? ໂດຍ ກິນແລ້ວ ຮຽບຮ້ອຍເນາະ. ໂດຍ ໂອ້ໂຕ ໄດ້ຫຍັງກິນ ໄດ້ຫຍັງກິນມື້ນີ້? ໄດ້ໄກ່ຄືເກົ່າ. ໂອ້ ໄດ້ອັນຫຍັງກໍເພິ່ນເອີ້ນ ແກງໄກ່. ອັນບໍ່ແມ່ນ ໄກ່ນີ້ເພິ່ນເອີ້ນຕຣວຍ. ໂດຍ. ແມ່ນບໍ່? ໂດຍ. ຕຣວຍພີ່ນ້ອງເນາະ. ເຈາະເລີກກະເລ່ນນົວຕະກີ້. ປະໄວ້ຢູ່ພຸ້ນກໍນັ່ງ ເປັນນົວເປະອ່ອນບັນ ມັນສຸກ ຕະປອດບັນ ປະເດີເອີຍເນາະ. ໃຄຢູ່ພີ່ນ້ອງເນາະ ເພິ່ນເວົ້າກັນກັບຜູ້ເປັນເມຍນີ້ທຳມະດາເນາະ ແຕ່ເວົ້າກັບນ້ອງຊອນນີ້ຄືເພິ່ນຮ້າຍກັນນີ້ແຫຼະພີ່ນ້ອງເນາະ ຫາກບໍ່ໄດ້ຮ້າຍກັນເດີເນາະ. ໂດຍ ຕາມພາສາໄວລຸ້ນເນາະ. ໂດຍ. ໄດ້ໝາກແຕງບໍ່ລະ? ໂດຍ ໝາກແຕງ. ມັນມີຈັກເມັດອັນຖົງໜຶ່ງນີ້ຮະ? ຈັກແຫຼະ. ນັບເບິ່ງຢູ່ຫະ ຫາກະແກະນີ້ບໍ່? ໂດຍ. ເພິ່ນເອົາມາອັນລ້າງຕາກຄັກແນ່ພີ່ນ້ອງເນາະ. ໄປ ຈັກຄຸມເດ້ ໄດ້ຈັກຄຸມເດ້ນ້ອງ? ຈັກແລ້ວ. ເບິ່ງ ມຸດເຂົ້າໄປເບິ່ງກ່ອນທີເດີນະ. ໂອ້ຍ ໂອ້ຍ ຫົວລາວຊິໝຸ່ນແນ່ນີ້. ເອົາ ໜຶ່ງ ສອງ ບາງຄົນເພິ່ນຊິເລືອກປູກມື້ວັນຄານ. ຫັ້ນ ລາວໃສ່ຫຼາຍໂພດບໍ່? ໂດຍ. ສົມວ່າເພິ່ນ ພຸ້ນ ພະລັກກະແນມນຳຢູ່ ເຈີຍ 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 ລາວວ່າ. ເນາະ ບ່າວເພິ່ງກັນເດົາເອົາຊື່ໆ ພີ່ນ້ອງເນາະ ວ່າໃສ່ຫຼາຍໂພດຫັ້ນນະ. ໂດຍ. ທາງຜູ້ເປັນເມຍນີ້ຊິເຄີຍປູກ ນ້ອງຮາງເຄີຍປູກບໍ່ນ້ອງ? ຢູ່ບ້ານເຈົ້າກໍປູກຢູ່ເນາະ. ຖ້າວ່າບ້ານໃກ້ເຊນີ້ ລົງໄປປູກຢູ່ເຊກໍໄດ້ບໍ່ນ້ອງ? ໂດຍ ໄດ້ ເນາະ ເພາະວ່າອ້າຍ ມື້ກ່ອນອ້າຍເຄີຍປູກຢູ່ລຳພັນນຳແມ່ໃຫຍ່ ບ້ານໃກ້ເຊ. ໂດຍ ປູກໝາກຖົ່ວ ໝາກແຕງ ມັນ ໂອ້ຍ ໂອ້ຍ ເອົາລູກແດ່ຫັ້ນລະ ອອກມາລະພຸ້ນ. ເນາະ ເອົາເບິ່ງນ້ອງເຈືອງລາວປູກ ລາວຊິງາມສ່ຳໃດເນາະ. ມື້ນີ້ມື້ວັນເສົາເນາະ ວັນທີເທົ່າໃດລະມື້ນີ້? 7 ບໍ່? ທີ 7 ແມ່ນແຫຼະ ທີ 6 ທີ 6 ບໍ່ນ້ອງເຈືອງ ທີ 7 ວັນທີ 7 ທີ 7 ແລ້ວເນາະ. ໂອ້ ໂດຍ ໄວເຕີບໂຕນີ້ເນາະ. ເອົາ ຢອດໃສ່ ຫຼຸມລະສອງສາມສີ່ໃນເນາະ. ອັນນີ້ຫວ່ານຜັກຮຽບຮ້ອຍເນາະ. ໂດຍ. ຜັກນີ້ປ້າລຸງ FC ເພິ່ນຄອມເມັນມາເນາະ ໂດຍ ໃນຫວ່າງຄລິບທີ່ເຮົາລົງໄປຫວ່າງຢານັ້ນ ເພິ່ນວ່າຫົດນ້ຳຜັກນີ້ໃຫ້ຫົດແຕ່ຍາມແລງ. ໂດຍ. ເນາະ ຫົດຫຼາຍຢ້ານຮາກມັນເນົ່າເດ້ເນາະ. ໂດຍ. ເນາະ ລອງເບິ່ງເດີ. ໂດຍ. ເນາະ ເອົາ ໂອ້ ດິນດີຕົວະນີ້ເນາະ ມີຮອດໄສ້ເດືອນນຳເນາະ. ໂດຍ. ມີຂີ້ກະເດືອນນຳບໍ່ນ້ອງຫັ້ນແມ່ນບໍ່? ມີ. ມີເກືອບທຸກຂຸມເລີຍພີ່ນ້ອງເນາະ. ເບິດບໍ່ບັດນີ້? ໂດຍ ໝົດ ໜຶ່ງ ສອງ ສາມ ອັນນີ້ຍັງ ສີ່ ອັນນີ້ຍັງບໍ່ໄດ້ໄປໃສ່ບໍ່ນີ້? ໂດຍ ຫົກ ເຈັດ ແປດ ແປດຂຸມ. ໄປຊື້ຢູ່ໃສນີ້? ຊື້ຢູ່ບ້ານດົງ. ຖົງເທົ່າໃດລະນີ້? ຖົງ 10 ພັນ. ໄປຊື້ໄປ ອ້າຍຈະເອົາເງິນໃຫ້ໄປ ມາປູກໃຫ້ມັນທົ່ວເດີ. ໂດຍ. ເອົາ ພໍດີມັນ ເອົານີ້ ເອົາ ເອົາລະ. ໂດຍ ຂອບໃຈເດີ. ໂດຍ ໂດຍ ເອົາ ໄປຊື້ອັນໃນຜັກມາປູກໃຫ້ມັນທົ່ວເລີຍ ພໍດີແຫຼະ 12 ຖົງເນາະ. ໂດຍ ເອົາໄປເລີຍເນາະ. ອຶບ ໂອ້ຍ ໂອ້ຍ ລາວຂັງໄວ້ເພາະໄກ່ບໍ່ເຂົ້າຊື່ພີ່ນ້ອງເນາະ. ໃຫ້ນ້ອງເພິ່ນໄປຊື້ອັນໃນຜັກມາປູກເຕີມອີກ. ເຈົ້າອັກສອນຫັ້ນ ມັນພໍ ມັນພໍດີກະເທີນພີ່ນ້ອງ ເພິ່ນຂຸດຂຸມໄວ້ຢູ່ເນາະ. ອີກສອງຖົງໜ້າຊິພໍດີຢູ່. ກາຍກັບເຈົ້າບໍ່? ອັນໃດ? ຫ້າມບືນສະຕອງ. ແນວໃດກໍເນາະເຈົ້າ? ແລ້ວວ່າໃຫ້ຊື້ນານ ນາຍໝາກແຕງ. ໝາກແຕງ. ໂດຍ. ເອົາ ໄປຊື້ໄປ. ໂດຍ. ເນາະ ເອົາໄມ້ມາກ່ອນກໍໄດ້ ຢ່າມັນຕົກ ໂດຍ ເຫ່ຍເນາະ. ເອົາ ຢູ່ທ່ານີ້ເດີ. ໂດຍ ໂອເຄ ພີ່ນ້ອງເນາະ ຖ້ານ້ອງເຈືອງເພິ່ນໄປເອົາໃນຜັກກ່ອນເນາະ ໃຫ້ນ້ອງໄປຊື້. ໂອ້ຍ ປີ້ງໄກ່ບໍ່ໄໝ້ແລ້ວບໍ່ລະນີ້? ໃສ່ ໃສ່ເບິ່ງກ່ອນ. ອຶບ ໂອ້ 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 ລະອຸ່ນໄວ້ເດີ ນີ້ເດີ. ລາວໄວ້ກິນຕອນແລງອີກເນາະ. ໂອ້ໂຕ ໜັກໄມ້ນີ້ ອັນກົ້ນລົດນະກໍພໍແຮງພີ່ນ້ອງເນາະ. ເອົາ ພໍດີແຫຼະ ຊິໃຫ້ທາງນ້ອງອາເຈືອງພາໄປເບິ່ງບ້ານບ່າວນ້ອຍພີ່ນ້ອງເນາະ ຮູບແບບບ້ານຂອງນ້ອງຕົ້ນກ້າ ແຕ່ວ່າຊິມີເພີ່ມເຕີມແຕ່ງຂຶ້ນມາອີກໜ້ອຍໜຶ່ງ ເພາະວ່າມັນຢາກເປີດໂລ່ງ ຫຼືຈັ່ງໃດ ຈະໄປເບິ່ງຕື່ມອີກພີ່ນ້ອງເນາະ. ຈັ່ງໃດກໍຝາກຕິດຕາມເນາະ ບ້ານຊ່ອງເຮືອນຊານນ້ອງຕົ້ນກ້ານຳແດ່ພີ່ນ້ອງເນາະ. ເປັນກຳລັງແຮງເຊຍແຮງໃຈໃຫ້ເຂີຍຫຼ້ານຳພີ່ນ້ອງເນາະ. ເອົາ ຂອບບຸນຂອບຄຸນພີ່ນ້ອງເນາະ. ເອົາ ລໍຖ້າທາງນ້ອງອາເຈືອງເພິ່ນຈັກໜ້ອຍ. ເອົາ ມື້ເຊົ້ານີ້ໄດ້ມາສອງອັນເນາະ ໜຽວດີຢູ່ ບໍ່ແຕກງ່າຍດອກອັນນີ້ເນາະ ເພາະມັນຢາງນິ້ມ. ນີ້ ເອົາ ບໍ່ໄດ້ໄຫ້ບໍ່ໄດ້ຮ້ອງຈັກດີ້ເລີຍ ຫຼັກນີ້. ນີ້ ຈະປ້ອນເຂົ້າຫຍັງລະນີ້? ເອົາເຂົ້າຫຍັງປ້ອນລູກ? ປ້ອນແລ້ວ. ເອົາຫຍ້ຳເຂົ້າ ເອົານີ້ບໍ່? ໂດຍ ເອົາຫຍ້ຳ. ພະລັກເອີຍ ໃສ່ ຮ້ອງດູລູກ ຮ້ອງດູ. ຂໍແດ່ ຂໍແດ່ ຂໍໄດ້ບໍ່? ນີ້ ເອົາ ພີ່ນ້ອງເນາະ ລໍຖ້າທາງນ້ອງອາເຈືອງອີກຈັກໜ້ອຍກ່ອນເນາະ. ໄປຊື້ຢູ່ບ້ານດົງບໍ່ໄກດອກ ປະມານຫຼັກປາຍເນາະ ໄປກັບກໍ 3 ຫຼັກ. ຮຽບຮ້ອຍ. ໂອ້ ເອົານ້ອງ ໂດຍ ຕິດຕຶ້ມ. ສະບາຍດີເດີ. ໂດຍ ໂດຍ ໃຊ້ໄດ້ຫຍັງແດ່ມາ? ໄດ້ນາຍຜັກກາດ. ໂອ້ ຄືໄດ້ຫຼາຍແທ້ 20 ພັນໜຶ່ງກໍໄດ້. ຕື່ມໃສ່ບໍ່? ໂດຍ ແບບແຜ່ນໜຶ່ງ 6000. ອໍ ອັນລະ 6000. ໂດຍ ລາວຕື່ມແຜ່ນໜຶ່ງ. ເພິ່ນຕື່ມແຜ່ນໜຶ່ງ. ໂດຍ. ນີ້ຜັກ ຜັກກາດ ຜັກກາດ ຮະ ຜັກກະຫຼ່ຳ ມັນຊິເກີດບໍ່ນ້ອງ ຜັກກະຫຼ່ຳ? ເກີດແລ້ວ ກະຫຼ່ຳຫວຽດ ກະຫຼ່ຳຫວຽດເນາະ. ອັນນີ້ຜັກກວາງຕຸ້ງ ບໍ່ແມ່ນ ແມ່ນບໍ່? ຜັກກາດຄືກັນ ຜັກກາດເນາະ ໂດຍ ແຕ່ອັນນີ້ຜັກສະຫຼັດເນາະ. ໂດຍ ຕົວນີ້ສະຫຼັດ. ເອົາ ເຫຼືອກິນເຫຼືອຢູ່ກໍໄປຂາຍເດີນ້ອງເດີ. ໂດຍ. ເຫຼືອກິນເຫຼືອຢູ່ບໍ່ຢາກຂາຍກໍແບ່ງຊະໄປໂລດແຖວໝູ່ບ້ານນີ້ເດີ. ໂດຍ. ເນາະ ໃຫ້ຄິດເບິ່ງຍາມເຮົາບໍ່ມີ ໂດຍ ແລະເຮົາມີແລ້ວກໍແບ່ງປັນເພິ່ນເນາະ. ໂດຍ ໄດ້ບຸນນ້ອງເອີຍເນາະ. ໄປລົງມືເຮົາບາດນີ້. ໂດຍ. ພ້ອມແລ້ວບໍ່ເນາະ? ຕອນແລກນ້ອງເພິ່ນປູກໝາກແຕງຊະນິດກໍຄືຊິພໍແລ້ວເນາະນ້ອງເນາະ. ມັນອອກມາກໍຄືຊິຫຼາຍຢູ່. ເອີ ພວງອະ ຫຶ? ວ່າ ພວງເປືອພອນ ຮະ ຄືປອບລາວເທີ ເອົາເມືອງເຮົາມັນເປົ່າ. ພະລັກລາວກໍຢາກເວົ້າເດ້ພີ່ນ້ອງເນາະ. ບໍ່? ໄປເອົາແຮງເຂົານີ້. ໄປເອົາແຮງເຂົາ? ໂດຍ ໄປກົນມັນ. ກົນມັນໃຜ? ມັນໃນບ້ານ. ເອີ ຢາກໄປເອົາແຮງ. ຊິໄປເລີຍບໍ່ນີ້? ໂດຍ ເຂົາກະໄປເມື່ອກີ້ນີ້ແຫຼະ. ໄປຢູ່ໃສອະ? ຢູ່ເທິງພູນ. ໂອ້ ໄກບໍ່? ບໍ່ໄກປານໃດ ໄກຫ້ວຍ. ອໍ ເຮົາຍ່າງໄປນະ ຫຼືຂີ່ລົດ? ຂີ່ລົດກໍໄດ້. ຂີ່ລົດກໍໄດ້. ໂດຍ ແບບຂຶ້ນພູ. ອໍ ພູເລີຍຫ້ວຍບ່ອນອາບນ້ຳນີ້. ໂດຍ. ແລະເທິງພູນັ້ນເລີຍໂລດແມ່ນບໍ່? ໂດຍ ຢູ່ເທິງພູນັ້ນເລີຍ. ເອີ ທາງທີ່ທາງບ່າວເພິ່ງກໍຜ່ານໄປຢູ່ພີ່ນ້ອງເນາະ. ໂດຍ. ໄປເລີຍບໍ່? ໄປເລີຍແຫຼະ. ໄປຊັ້ນເນາະ. ໂດຍ. ເອີ ເບິ່ງຂ້ອຍເຮັດແນວໃດລະບາດພີ່ນ້ອງເນາະ. ເບິ່ງໄປຖາມອ້າຍກ່ອນ. ໂອເຄເນາະ. ເອົາ ທາງນ້ອງອາເຈືອງເພິ່ນຊິໄປອັນເອົາແຮງບໍ່ລະ? ເອີ ເອົາ ມັກບໍ່ຜັກອັນນີ້ ມັກບໍ່? ມັກເນາະ. ເອີ ລວກໜີ່ຈ້ຳແຈ່ວເນາະ. ຄັ້ນສົ້ມກໍໄດ້ເດ້ຜັກອັນນີ້ແມ່ນບໍ່? ເອີ ເອົາ ເບິ່ງລູກເດີສະຫຼາເດີ. ພຸ້ນໆ ຮ້ອງຫາແມ່ແລ້ວ. ເອີ ເອົາ ອັນທາງບ່າວເພິ່ງກໍຊິພາປ້າລຸງໄປເບິ່ງພີ່ນ້ອງເນາະ. ອ້າວ ເຄີຍໄປເບິ່ງນ້ອງຊອນແລ້ວເນາະ ຍັງບໍ່ເຄີຍເບິ່ງນ້ອງອາເຈືອງ. ທາງບ່າວເພິ່ງຊິພາໄປເບິ່ງພີ່ນ້ອງເນາະ. ເອົາເນາະ ຊິພາໄປພຸ້ນແຫຼະ ບ່ອນອາບນ້ຳຂອງນ້ອງຊອນແຕ່ເກົ່າຄາວແຕ່ກີ້ວ່າຊັ້ນຊະພີ່ນ້ອງເນາະ ຢູ່ຮິມຫ້ວຍຮິມເຊເນາະ. ເລີຍຫັ້ນໄປແລ້ວກໍຂຶ້ນເນີນເນາະ ບໍ່ຮູ້ວ່າລົດຂ້ອຍຊິໄປຮອດຊ່ຳໃດ ກໍລອງເບິ່ງພີ່ນ້ອງເນາະ. ທາງນ້ອງອາເຈືອງເພິ່ນຍັງໄປປຶກສາອ້າຍວ່າອ້າຍຊິໄປບໍ່ ຫຼືບ່າວອາເຈືອງຊິໄປ. ໜ້າຊິເປັນນ້ອງອາເຈືອງໄປພີ່ນ້ອງເນາະ ຫຼືຈັ່ງໃດ. ໄປຕິດຕາມຮັບຊົມເບິ່ງນຳກັນພີ່ນ້ອງເນາະ. ຫຶ ໂອ້ ເກືອບ ໄປກັນເດີນ້ອງເດີເນາະ. ໂດຍ ສະບາຍດີລະ. ເອີ ເນາະ ເອົາເບິ່ງລູກເບິ່ງເຕົ້າເດີ ຟືນໄຟຢ່າໃຫ້ໃກ້ເດີ ຊິບາດລວກມືລວກຫຍັງເດ້ຫະ. ໄປພີ່ນ້ອງ. ເອົາ ເປັນແນວໃດນ້ອງອາເຈືອງ? ວ່າແລ້ວມີເຫຼັກງັດ. ຮະ? ເຫຼັກງັດເຂົາເອົາໄປໝົດແລ້ວ. ເຫຼັກງັດ? ໂດຍ. ເຂົາເຈົ້າຢືມໄປເບິດແລ້ວ? ໂດຍ. ແລ້ວກັນພີ່ນ້ອງເອີຍ ບາດນີ້ເນາະ. ວ່າຊິໄປເອົາແຮງເຂົາ ແຕ່ວ່າ ນີ້ ຖອນເອົາໂຕນີ້ບໍ່ໄດ້ບໍ່ ຫຼັກນີ້ ມື້ແລງຈະເອົາມາຄືນ. ຢ້ານມັນບໍ່ຖືກ ຈັກໜ່ອຍເອົາປອກອອກໂຕນີ້ ມັນບໍ່ຖືກອີກ ເນາະ. ເດ້ ໂຕນີ້ນີ້ ລອງເບິ່ງຢູ່ຫະ ທີ່ວ່າໄດ້ບໍ່ຈັກ ເອົາສົບເບິ່ງຢູ່. ມື້ແລງເຮົາກໍເອົາມາຄືນເຮົາກໍໄດ້ນີ້ເນາະ. ເອີ ເບົາໆຊ້ຳ. ໂອ້ຍ ແນວໃດເຈົ້າວ່າ? ອ້າຍເຈົ້າບໍ່ນີ້ກໍໄດ້. ແມ່ນ. ເອີ ອັນນີ້ເນາະ ລາວຢູ່ກັບຄອບຄົວລາວເນາະ. ໂດຍ. ເອີ ເອົາ ແນວໃດເຈົ້າຄິດເບິ່ງຢູ່ ຄິດເບິ່ງເອົາດູເນາະ. ເສຍເຫຼັກງັດບໍ່? ໂດຍ. ເສຍເຫຼັກງັດຢູ່ເນາະ ບໍ່ແມ່ນເຫຼັກງັດເສຍໄດ໋. ເຮັດແນວໃດຄືຈະບໍ່ເສຍໄວ້ໃນເຮືອນນະ ຫຼືວ່າຄົນຢືມ? ຈັກລະ ເຂົາຢືມແລ້ວເຂົາບໍ່ມາໄປສົ່ງ ກະຢາກເວົ້າເສຍ. ໂອ້ຍເນາະ ຢືມແລ້ວບໍ່ເອົາມາສົ່ງ ເພິ່ນຍັງບໍ່ແລ້ວວຽກຊ້ຳບໍ່ຈັກເນາະ. ໂດຍ. ເອົາ ເພິ່ນຊິບໍ່ວ່າບໍ່ ສົມມຸດເຮົາບໍ່ໄປນີ້? ບໍ່ວ່າຫຍັງ. ເຮົາຢາກເອົາແຮງກະເອົາ ບໍ່ຢາກແລ້ວກະຢ່າ. ຖ້າວ່າເຮົາໄປຊ່ອຍເພິ່ນມາແລ້ວ ເພິ່ນກໍມາຊ່ອຍເຮົາເນາະ. ໂດຍ. ເອີ ເດ້ ຕູ້ພໍ່ລາວໄປຫາມາໃຫ້ແລ້ວແມ່ນບໍ່? ອັນນີ້ຮະ ເອີ ເອົາເບິ່ງເນາະ ມັນເຈົ້າຍັງບໍ່ໄດ້ກົນເດ້ເນາະ. ໂດຍ ຍັງມັນພໍເຮົາແຫຼະ. ເອີ ຖ້າວ່າເຮົາໄປເອົາແຮງເພິ່ນນີ້ ບັດຍາມມັນເຮົາ ເພິ່ນກໍຊິໄດ້ໄປຊ່ອຍເຮົາ. ໂດຍ. ຈັ່ງຊີ້ໄດ໋ພີ່ນ້ອງເນາະ. ເອົາເດ້ ມາແລ້ວນ້ອງເຈືອງ ເອົາແມເນາະ. ເອີ Pă ơi, nao nhé nu rự, pă bơ ta rồi. ແນວໃດ ໄດ້ບໍ່? ຢ່າລະ ເຂົາໄປກົນໝົດແລ້ວ ເຮົາໄປມາຕຳຫຼັງອາຍເຂົາ. ເອົ້າ ກໍມີແຕ່ເບິ່ງລູກເບິ່ງເຕົ້າພຸ້ນແຫຼະ ຊະກໍໄດ້ເນາະ. ໂດຍ. ມາເພາະວ່າປະສົບເຫຼັກງັດເສຍ ພີ່ນ້ອງເນາະ. ມີແຕ່ໂຕນີ້ຕ້ອງຫາດ້າມໃສ່ອີກກ່ອນ ມີຢູ່ ພີ່ນ້ອງເນາະ ແຕ່ວ່າຕ້ອງຫາດ້າມໃສ່ ກັບເພິ່ນບໍ່ຮູ້ຊ່ຳນະນີ້ເນາະ. ໂດຍ. ເຂົາເຈົ້າຫາມາບອກກະທັນຫັນເລີຍ ພີ່ນ້ອງເນາະ. ໄປຊັ້ນ ມີແຕ່ພຸ້ນແຫຼະ ໄປເຮືອນເຮົາແຫຼະ. ວ່າຊິໃຫ້ເຈົ້າພາຂຶ້ນໄປເບິ່ງນີ້ ໄປບໍ່? ໄປ. ໄປ ຍ່າງໄປບໍ່ ຫຼືຂີ່ລົດ? ຍ່າງໄປກໍໄດ້ເນາະ. ໂດຍ. ໄປພີ່ນ້ອງໄປ. ເອົາ ໄປເຮືອນບ່າວນ້ອຍບໍ່? ໂດຍ. ເຈົ້າກໍຮູ້ຈັກລາວຢູ່ຕິ? ໂດຍ ຮູ້. ເອົ້າ ຢູ່ນີ້ຖ່າຍບໍ່ໄດ້ເດີພີ່ນ້ອງເດີເນາະ ອັນຕະລາຍ ເຂດອັນຕະລາຍເຮືອນຫຼັງນີ້ເນາະ. ໄປ ເອົາແຕ່ຄໍກ້ອງຂາກ້ອງຈັກໄປໃສ. ໂດຍ. ໂອ້ ເຫັນລາວໂຕນ້ອຍໆ ຂາສັ້ນ ຊິຍ່າງມັງແຕ້ນໆ ແທ້ພີ່ນ້ອງເນາະ. ໂດຍ. ຍ່າງນຳກົ້ນລາວຈະບໍ່ທັນ. ເຮືອນບ່າວນ້ອຍພີ່ນ້ອງເນາະ. ປຶບ ອໍ ຝົນຕົກນ້ອງເຈືອ. ໂດຍ. ຝົນລົງເມັດ ໂອ້ ເຢັນຊຸຍເລີຍນີ້. ຮຶບ ຮຶບ ມາເບິ່ງແບບເບິ່ງຊົງຊື່ໆ ພີ່ນ້ອງເນາະ. ໂອ້ ຕົ້ນໝາກສີດານີ້ ເດັກນ້ອຍຂຶ້ນຈົນຫຼອນ ມັນເຫຼື້ອມ. ໂດຍ. ນີ້ກໍເປັນອີກຫຼັງໜຶ່ງທີ່ເຮົາມາຊ່ອຍເຫຼືອເບື້ອງຕົ້ນເນາະ ກະຄອບຄົວນ້ອງ ນ້ອງລຽນເນາະ. ເຮືອນບ່າວນ້ອຍນີ້ປະມານເທົ່າໃດ? ຫຶ? 4 ຄູນ 6 ຄືກັນ. ແມ່ນເນາະ 4 ຄູນ 6 ແຫຼະອັນນີ້ເນາະ. ເສົາ ມັນກໍໃຫຍ່ເຕີບຢູ່ເດ້ເນາະ. ໂອ້ ໃຫຍ່ແລ້ວນ້ອງເອີຍເນາະ. ນີ້ ໂດຍ ພີ່ນ້ອງເນາະ ມາຮອດຈອດເຖິງເດີ ບັດນີ້ເດີເນາະ. ໂດຍ. ງາມບໍ່? ງາມ. ງາມເນາະ. ໂດຍ. ເອົາ ຊິແບບນີ້ພີ່ນ້ອງເນາະ ເບິ່ງບ່າວເຜິ້ງຊິລ້າງແບບບ້ານນ້ອງຕົ້ນກ້າເນາະ. ແລ້ວກະ ອັນນີ້ເຮົາຊິປິດ ແລ້ວກະໃສ່ໜ້າຕ່າງບ່ອນນີ້ພີ່ນ້ອງເນາະ ໃສ່ໜ້າຕ່າງນີ້ ໃສ່ຜ້າງຽບນາໆ ແລ້ວກະປິດ ປິດ ປິດ ປິດລົງເບິດ ເພາະວ່າຖ້າເກີດແບບນີ້ ຝົນມັນຊິສາດເຂົ້າໄປເນາະ. ອັນນີ້ກະເປັນທາງລຸງຈັນເພິ່ນອອກແບບມາພີ່ນ້ອງເນາະ 4 ຄູນ 6 ໂອ້ ຖືວ່າງາມເນາະນ້ອງເຈືອງເນາະ. ໂດຍ. ເອົາ ນີ້ຊົງນີ້ເດີພີ່ນ້ອງເດີເນາະ. ເພາະວ່າມີແບບແລ້ວເນາະ ກະຊິແບບນີ້ເລີຍ ແຕ່ວ່າອັນນີ້ປິດເບິດ. ໂດຍ. ໃສ່ປ່ອງຢ້ຽມບ່ອນນີ້ບ່ອນໜຶ່ງນີ້ ນີ້ ປິດ ແລ້ວກະຊິເຫຼືອລູກຕິ່ງແຕ່ສ່ຳນີ້ເນາະ ສ່ຳທາງຂຶ້ນນີ້ ເຫຼືອສ່ຳນີ້ ຍາວລົງມານີ້ ໃສ່ລູກຕິ່ງຊະນີ້. ຂໍອະນຸຍາດຍ່າງເບິ່ງເລີຍກໍແລ້ວກັນພີ່ນ້ອງເນາະ. ລົງມານີ້ ແລ້ວກະໃສ່ໜ້າຕ່າງໜຶ່ງຫັ້ນ ແລ້ວກະໜຶ່ງຫັ້ນຢູ່ທີຫຼັງເນາະ ແລ້ວກະທາງນີ້ຟັງເບິ່ງພີ່ນ້ອງເນາະ ວ່າຊິໄດ້ໃສ່ຫຼືບໍ່. ແບບນີ້ເລີຍ ອັນນີ້ຊິຂຶ້ນໄປແລ້ວກະເປີດໂລ່ງແບບນີ້ ທໍ່ແຕ່ໃສ່ຝັ່ງນັ້ນນະ ໃສ່ໜ້າຕ່າງເນາະ ແລ້ວກະປິດເນາະ ຮູບຊົງບ້ານນ້ອງຕົ້ນກ້າຊິແບບນີ້ພີ່ນ້ອງເນາະ. ເນາະ ເພາະວ່າເຮົາຊິຕໍ່ເງີບອອກມາອີກນີ້ ມັນຕ້ອງໄດ້ໃຊ້ເສົາອີກສາມຕົ້ນນະພີ່ນ້ອງເນາະ. ເນາະ ສ່ຳນີ້ກໍຖືວ່າໂອເຄເນາະນ້ອງເນາະ. ໂດຍ. ເອົາ ໄປເຮົາບາດນີ້ ກັບລົງແລ້ວ. ເອົາ ເຂົາເຈົ້າຄືເອົາດິນໃສ່ອັນນີ້ ເຈົ້າຄືເອົາດິນໃສ່ຫົວໄມ້? ຈັກລະ ກໍໃຫ້ອີ່ຫຍັງນະ ໃຫ້ມັນປົ່ງຂຶ້ນ. ໃຫ້ມັນປົ່ງບໍ່? ໂດຍ. ແບບນີ້ເນາະ. ເຮົາກະຮູ້ ດຽວຊິລອງເບິ່ງ. ຮຶບ ແຊວໆ ເດັກນ້ອຍກໍໄດ້ພີ່ນ້ອງເນາະ. ໂດຍ. ທຳມະດາແຫຼະເນາະນ້ອງ ເພິ່ນກໍບໍ່ໄດ້ພາກັນໄປໃສ ມີແຕ່ຖ້າປູກມັນ ແລ້ວກໍກົນມັນແຫຼະ. ໂດຍ. ບາງຄົນກໍໄປຫາເງິນໄປຂາຍໜໍ່ໄມ້ ນ້ຳມັນ. ໂດຍ. ສວຍແລ້ວເນາະ ສອງຫຼັງສາມຫຼັງ ອັນນັ້ນກໍແມ່ນ ດຽວເຮືອນຫຼັງນີ້ກໍງາມເດ້ ເກົ້າ ເສົາເກົ້າຕົ້ນເນາະ ເຮົາບັດມີແຕ່ເສົາຫົກຕົ້ນ. ມາສະຫຼຸບແບບນັ້ນເດີພີ່ນ້ອງເດີເນາະ ບ້ານນ້ອງຕົ້ນກ້າເນາະ. ຮຶບ ໂອ້ໂຕ ນ້ອງເຈືອງນີ້ໃສ່ຊຸດຕຽມພ້ອມລຸຍວຽກຕະຫຼອດນະນີ້ເນາະ. ໂດຍ. ເພິ່ນມາເອີ້ນໄປເອົາແຮງນີ້ເພິ່ນແລ່ນເລີຍ. ອັນນີ້ສົງໄສເພິ່ນໄປແຕ່ເຊົ້າ. ໂອ້ ໄດ້ບໍ່ຢ້ານຕົກປານນີ້ເນາະ. ໄປ ລົງໄປ ບ້ານສະແລວຄືເກົ່າຄືເດີມ. ຮຶບ ເບິ່ງໄດ້ ເບິ່ງໄດ້ ເບິ່ງຊ້າຍ ເບິ່ງຂວາ. ກ້ວຍເຈົ້າບໍ່ນ້ອງເຈືອງນີ້? ແມ່ນ. ບໍ່ແມ່ນກ້ວຍເຂົາເຈົ້າ ແຕ່ວ່າເຂົາຂໍໃຊ້. ອໍ ເພິ່ນມາອັນຢືມເນາະ. ໂດຍ. ເອົາ ສຳລັບຄລິບນີ້ທາງມາເບິ່ງນ້ອງເຈືອງກໍຊິຂໍໂຕລ່ຳລາກ່ອນເນາະນ້ອງເຈືອງເນາະ. ໂດຍ. ພົບພໍ້ກັນຄລິບໜ້າກໍແລ້ວກັນພີ່ນ້ອງເນາະ. ຂອບບຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ໄປນ້ອງ. ສະບາຍດີເດີ. ໂດຍ ສະບາຍດີເຈົ້າເນາະ. ເອົ້າ ທາງນ້ອງກໍຊິຕຽມພ້ອມງານໜ້າວ່າຊັ້ນຊະເນາະ ເຮັດເຫຼັກງັດເນາະ. ເອົ້າ ຂອບບຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ຢູ່ດີມີແຮງເບິດທຸກຄົນ. ໄປແລ້ວພີ່ນ້ອງເນາະ. ໄປ ນ້ອງເຈືອງກະເມືອເບິ່ງລູກເບິ່ງເຕົ້າຢູ່ເຮືອນແລ້ວນ້ອງເນາະ. ປູກຜັກປູກຫຍ້າຕໍ່. ໄປພີ່ນ້ອງ ສະບາຍດີເຈົ້າ.